ສະບາຍດີ ທັກທາຍສະບາຍດີ FC ເນາະ ຍັງຈຳບ່າວນ້ອມໄດ້ບໍ່ພີ່ນ້ອງ? ມື້ນີ້ບ່າວນ້ອມຊິເກັບຂອງເນາະ ແລ້ວກໍຊື້ຂອງຝາກໃຫ້ຫຼານທຸກຄົນ. ວ່າບ່າວນ້ອມຊິໄປໃສ ຮູ້ວ່າບ່າວນ້ອມຊິກັບບ້ານແລ້ວ. ບ່າວນ້ອມກໍໄດ້ມາແຈ້ງ FC ວ່າຊິກັບບ້ານແລ້ວເນາະທຸກຄົນ. ບ່າວນ້ອມກໍໄດ້ຊື້ຂອງຝາກໃຫ້ຫຼານເດ້ທຸກຄົນ. ຊື້ລົດສອງຄັນເນາະ ນ້ອມກໍຊື້ລົດສອງຄັນເນາະ ຊື້ໃຫ້ຫຼານ ຊິໄປແວ່ຊື້ຢູ່ອຸບົນອີກເນາະ ຊິນັ່ງເຄື່ອງບິນກັບ ໃຫ້ເຈົ້ານາຍຈອງເຄື່ອງບິນໄວ້ໃຫ້ເນາະ ເພາະວ່າໄປໄວແລ້ວກໍມາ ໄປປະມານ 10 ວັນເນາະ ກັບປະມານ 10 ວັນ ກັບຫຼິ້ນ ແລ້ວກໍຊື້ອັນນີ້ໃຫ້ຫຼານເນາະ ຂອງຫຼິ້ນ ແລ້ວກໍປາກກາ ບົດຮຽນພຸ້ນແຫຼະເນາະ ແລ້ວກໍແຕ້ມບ້ານສີນີ້ແຫຼະ ເພິ່ນຢາກໄດ້ເນາະ ຫຼານສາວຢາກໄດ້. ຫ່າງຫາຍກັນໄປດົນເດ້ເນາະທຸກຄົນ ແລ້ວກໍເສື້ອຜ້າກໍຈະໂຄກໆແດ່ພີ່ນ້ອງ. ຕອນນີ້ກຳລັງເຄຍຂອງເນາະ ແລ້ວກໍກວາດຫ້ອງມ້ຽນຫ້ອງ ແລ້ວກໍເກັບ ໄປປັ່ນເສື້ອຜ້າມາ ກໍເລີຍມາເທລົງນີ້ ກໍຊິມ້ຽນເປັນລະບຽບໃສ່ກະເປົາ. ອັນນີ້ຊິອອກເດີນທາງປະມານວັນທີ 7 ທຸກຄົນ. ຈອງຕົ໋ວເຄື່ອງບິນໄວ້ປະມານທີ 7 ທ່ຽງໆເນາະ ທ່ຽງ 12 ໂມງທຸກຄົນ. ຈອງຕົ໋ວເຄື່ອງບິນໄວ້ 12 ໂມງ ຊິໄປແວ່ນອນ ບ່າວນ້ອມຊິໄປແວ່ນອນຢູ່ອຸບົນໜຶ່ງຄືນເນາະ ໄປຮອດກໍປະມານບ່າຍ 2 ເນາະ ໄປນອນຢູ່ອຸບົນໜຶ່ງຄືນ ແລ້ວກໍຕອນເຊົ້າກໍກັບ ຂ້າມປາກເຊເນາະ. ຊິໄປແວ່ຊື້ຂອງ ເພາະວ່າບ່າວນ້ອມນັ່ງເຄື່ອງບິນ ບ່າວນ້ອມຖືຂອງຂ້າມໄດ້ບໍ່ໄດ້ເນາະ ຂຶ້ນເຄື່ອງໄດ້ບໍ່ໄດ້ ບ່າວນ້ອມຕ້ອງເອົາແບບຊ່ຳຊື້ໄດ້ກ່ອນເນາະທຸກຄົນ ແລ້ວກໍຈັ່ງໄປຊື້ເອົາຢູ່ແຖວໜ້າຮ້ານເອົາ. ແລ້ວກໍຊິໄປຖ່າຍບັນຍາກາດບ້ານໆໃຫ້ພີ່ນ້ອງເບິ່ງກ່ອນເນາະ ເກັບເສື້ອຜ້າ. ຫ້ອງກໍໂຄກໆແດ່ທຸກຄົນ ເພິ່ງມາແຕ່ຕ່າງຈັງຫວັດເນາະ. ໃຜຍັງຈຳບ່າວນ້ອມໄດ້ບໍ່ເນາະ? ຊິກັບໄປຫາແມ່ກ່ອນ ກໍໄດ້ເງິນບໍ່ຫຼາຍດອກເນາະທຸກຄົນ ກໍເກັບເລັກໆນ້ອຍໆນະທຸກຄົນ. ຢາກກັບໄປຫຼິ້ນ ເພາະວ່າປີໃໝ່ເພິ່ນບໍ່ໄດ້ຢຸດໃຫ້ ເພິ່ນວ່າຢຸດຫຼັງປີໃໝ່ເນາະ ຢຸດໃຫ້ 10 ວັນ ກໍເລີຍວ່າບໍ່ຮູ້ວ່າຊິເຮັດຫຍັງນະທຸກຄົນ ກໍເລີຍວ່າຕັດສິນໃຈເມືອບ້ານເນາະ ໃຫ້ເຈົ້ານາຍຈອງຕົ໋ວເຄື່ອງບິນໄວ້ໃຫ້ ບ່າວນ້ອມກໍຊິລົງເມືອຫຼິ້ນບ້ານເນາະ ໄປຕາມທົ່ງໄຮ່ທົ່ງນາຄືເກົ່າແຫຼະເນາະທຸກຄົນ. ເຮົາກໍເດັກບ້ານນອກນະ ມາຫາງານເຮັດຢູ່ເມືອງເນາະທຸກຄົນ ໃນເມືອງ ຕາມລ່າຄວາມຝັນວ່າຊີ້ຊະ. ຄົນເຮົາກໍຈັ່ງມາຢູ່ໃນເມືອງດົນກໍຄິດຮອດບ້ານແຫຼະເນາະທຸກຄົນ ບໍ່ວ່າຜູ້ໃດດອກເນາະ ຊາວບ້ານອີສານຄືກັນເນາະ ກໍຕ້ອງດີ້ນຮົນເຂົ້າມາ ກທມ ຄືກັນເນາະ ເພື່ອມາຫາງານເຮັດງານທຳເນາະ. ປີໃໝ່ ຫຼືວ່າສົງການກໍຕ້ອງໄດ້ກັບບ້ານ. ນີ້ກໍຫຼັງປີໃໝ່ກໍບ່າວນ້ອມກໍໄດ້ກັບເນາະທຸກຄົນ ດີໃຈເນາະ ຖືວ່າດີໃຈເນາະ ເຈົ້ານາຍກໍໃຈດີທຸກຄົນ. ບ່າວນ້ອມມາໄທນີ້ເຈີແຕ່ຄົນດີໆເນາະທຸກຄົນ ເຈີທັງໝູ່ເພື່ອນຮ່ວມງານບໍ ຫຼືວ່າເຈົ້ານາຍບໍເນາະ ເຈີມີແຕ່ຄົນດີໆເລີຍເນາະທຸກຄົນ ແບບມ່ວນຫຼາຍເນາະ. ບ່າວນ້ອມມາເຮັດງານຢູ່ນີ້ໄດ້ປະສົບການຫຍັງຫຼາຍຢ່າງເລີຍເນາະທຸກຄົນ. ກໍຊິເກັບຂອງໃສ່ກະເປົາສອງໃບເນາະ ເດີນທາງ ແລ້ວກໍຊິເອົາຂອງຝາກຫຼານເນາະ ໄປໃຫ້ຫຼານທຸກຄົນ. ນີ້ແຫຼະ ບ່າວນ້ອມກໍມາອັບເດດໃຫ້ພີ່ນ້ອງເບິ່ງວ່າ ບ່າວນ້ອມຊິກັບບ້ານແລ້ວ ກັບວັນທີ 7 ເນາະທຸກຄົນ. ມື້ນີ້ກໍເປັນມື້ວັນທີ 6 ເນາະ ເອີຍ ມື້ນີ້ກໍເປັນມື້ວັນທີ 5 ແລ້ວເນາະທຸກຄົນ ວັນທີ 5 ວັນທີ 6 ແລ້ວກໍວັນທີ 7 ເນາະ ຈອງຕົ໋ວເຄື່ອງບິນໄວ້ວັນທີ 7 ທຸກຄົນ. ເສື້ອຜ້າບໍ່ຫຼາຍດອກເນາະ ກະຊິເອົາເກັບໄປໄວ້ບ້ານນຳ ໂຕໃດບໍ່ໄດ້ໃສ່ນະ ທີ່ເອົາຂຶ້ນມາແລ້ວໃສ່ບໍ່ໄດ້ ມັນໂຕນ້ອຍ. ຮູ້ສຶກວ່າເຈົ້າຂອງອ້ວນຂຶ້ນເດ້ ມາຢູ່ໄທ ກິນດີຢູ່ດີເນາະ ກະແຕກຕ່າງກັບບ້ານນອກບ້ານນາບ່າວນ້ອມເນາະທຸກຄົນ. ບ້ານນອກບ້ານນາເຮົາກະຢູ່ກິນແບບບໍ່ເຕັມທີ່ນະທຸກຄົນ ກະເລີຍບໍ່ອ້ວນພີດີງາມ. ມາຢູ່ໄທກະແບບອ້ວນພີດີງາມແດ່ເນາະ ກິນດີຢູ່ດີເນາະທຸກຄົນ. ນີ້ແຫຼະ ດຽວບ່າວນ້ອມຊິຖ່າຍບັນຍາກາດໃຫ້ເບິ່ງເນາະ ເລັກໆນ້ອຍໆ ເພາະວ່າຢູ່ແຕ່ໃນຫ້ອງ ວັນຢຸດກະໄດ້ ບໍ່ຮູ້ວ່າຊິໄປໃສພີ່ນ້ອງເອີຍເນາະ. ໄປຕ່າງຈັງຫວັດກະໄປທົ່ວເບິດແຫຼະ ທຸກຈັງຫວັດກະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ບໍ່ມີເວລາເນາະ. ບ່າວນ້ອມກະຖ່າຍແຕ່ເພຈ ຫຼືວ່າຕິກຕັອກເນາະທຸກຄົນ. ໃຜຍັງຈຳບ່າວນ້ອມໄດ້ ຄອມເມັນມາຫຼິ້ນນຳບ່າວນ້ອມແດ່ເດີ. ສະບາຍດີປີໃໝ່ເບິດສູ່ຜູ້ສູ່ຄົນເດີພີ່ນ້ອງ. ບ່າວນ້ອມກະຊິກັບແລ້ວ ດີໃຈເນາະ ຕື່ນເຕັ້ນທີ່ຊິໄດ້ກັບບ້ານແລ້ວ. ຂອງເລັກໆນ້ອຍໆເນາະທຸກຄົນ ຂອງຝາກ. ແລ້ວກໍບອກຫຸງເຂົ້າໄວ້ ຫຸງເຂົ້າກິນເອງ ມື້ວັນຢຸດມື້ໜ້າມາຫຸງເຂົ້າກິນເອງເນາະ. ບໍ່ວ່າຊິຊື້ໝໍ້ແດງຢູ່ ກໍເລີຍວ່າຊິເມືອບ້ານກ່ອນ ກໍເລີຍບໍ່ໄດ້ຊື້. ນີ້ ໝໍ້ໄຟຟ້າເນາະ. ໃຜທີ່ມັກ ໃຜທີ່ຕິດຕາມໝໍນ້ອມກໍຢ່າລືມກົດຕິດຕາມໄວ້ເນາະທຸກຄົນ.ໝໍນ້ອມຊິໄດ້ກັບບ້ານແລ້ວເນາະທຸກຄົນ. ຖ່າຍຄລິບບັນຍາກາດບ້ານໃຫ້ພີ່ນ້ອງເບິ່ງແດ່. ສະບາຍດີ ສະຫວັດດີຄັບ.